ກິນ ເອີຍ ຫັ້ນ ເສັດບາດນີ້ ເສັດຄໍລໍ. ໂອ້ຍເນາະ ກຳລັງເປັນຕາແຊບ ຕົກແລ້ວ ພຸ້ນນະ ເກັບ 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 ເພາະວ່າຊື້ຊີ້ນທີ່ ເງິນທີ່ຍັງເຫຼືອຫັ້ນລະ ພີ່ນ້ອງເອີຍ ຊື້ພໍດີ ແມ່ຄ້າໃຈດີຕື່ມເປັນ 3 ໂລເລີຍ ພີ່ນ້ອງເອີຍ. ໂອ້ ໜັກບໍ່ຫຳ? ໜັກ. ໜັກແຮງບໍ່? ໂດຍ. ສູ້ໄດ້ບໍ່? ສູ້ໄດ້ບໍ່? ຢາກໃຫ້ເຈົ້າອວຍພອນແມ່ເພິ່ນເດີ. ໂດຍ. ແມ່ໃຈດີຢູ່ຝັ່ງໄທ. ໂດຍ. ເພິ່ນບໍ່ໄດ້ອອກຊື່ອອກສຽງດອກ ມີແຕ່ ໂດຍ ເຈົ້າອວຍພອນໃຫ້ເພິ່ນ. ໂດຍ ເຈົ້າ ສະບາຍດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ບາດເຈັບບໍ່ໃຫ້ໄຂ້ ໃຫ້ແຮງເຮົາມີ. ໂດຍ ສາທຸ ໂດຍ ເນາະ ພີ່ນ້ອງເອີຍເນາະ. ອັນນີ້ກະບ່າວແກ້ວເອງກະຂໍຂອບຄຸນຂອບຄຸນເດີແມ່ທີ່ຝາກເງິນມາໃຫ້ບ່າວແກ້ວເປັນສະພານບຸນໃຫ້ນ້ອງໆ ແລ້ວກະຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຈັບໄປເນີ້ຍ ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍມາຢ້ຽມຢາມຖາມຂ່າວທາງຊ່າງເພິ່ນ ພີ່ນ້ອງເອີຍ ມາເບິ່ງເພິ່ນດຳເນີນການກໍ່ເຮືອນນ້ອງອູນ້ອງອີ ມາຮອດໃສລະ ພີ່ນ້ອງເອີຍ. ແຕ່ກະບໍ່ມີຂອງຝາກຂອງຕ້ອນ ມື້ນີ້ກະມາແບບໂຕເປົ່າ ພີ່ນ້ອງເອີຍເນາະ. ໂທ້ ສະອອນເນາະ ປ່ອງຢ້ຽມ ປ່ອງຢ້ຽມໃສ່ແວ່ນຄັກອີ່ຫຼີ ພີ່ນ້ອງເອີຍເນາະ. ເອີຍ ພາກັນເຮັດຫຍັງອັນນີ້ຫະ? ສະບາຍດີເດີ. ໂອ້ ກິນມ້ຽງ ກິນມ້ຽງຫຍັງ? ອີຫຍັງກໍກິນເບິດເນາະ. ໂອ້ ສະເພາະລະຄົນປ່າເນາະ. ຄືເຈົ້າກິນຫົວປວກບໍ່ກິນ ຍຳຫຍັງ ຄືເປັນຫົວປວກບໍ່? ຫົວປວກຫົວເມົ້າກິນເບິດ. ບໍ່ ສະບາຍດີເດີ. ເຈົ້າ ສະບາຍດີ. ໂອ້ໂທ້ ເລັ່ງເປັນເລັ່ງເນາະ. ຍັງຂ້າງເທິງເນາະ. ເອີ ເທຕົວນີ້ເລີຍ. ໂອ້ ຍັງຂ້າງນີ້ເນາະ. ມື້ແລງຊິເທ ເພິ່ນຕິດບານປ່ອງຢ້ຽມແລ້ວ ເພິ່ນກະກໍ່ຂຶ້ນ ພີ່ນ້ອງເອີຍ. ເອີ ສ້າງທາງໃນນີ້ໄດ໋ ສ້າງພຸ້ນນະ. ໂທ້ ຄືຢາກມືດແທ້. ເຮືອນມືດຕິອັນນີ້ຮະ? ເອີ ກໍມັນມືດ ກໍຢາກມືດໜ້ອຍໜຶ່ງ. ປໍໂຕ ເກັບກິນອີຫຍັງອັນນີ້ ພີ່ນ້ອງເອີຍ? ເປັນງ່າເລີຍ ມາໃຫ້ພໍ່ຊ່າງກິນ. ແຊບຢູ່ບໍ່? ໂອ້ ມັນເປື້ອນນະ ເກັບໄປເລີຍ. ເອົາ ໂອ້ ນຸ່ມຄັກແທ້ນີ້ເວີຍ. ໂອ້ ງາມແທ້ເດ້ ງາມແທ້ເດ້. ສະບາຍດີເດີ. ສະບາຍດີເດີ. ໂອ້ ງາມເນາະ. ເຈົ້າກໍກິນບໍ່? ກິນບໍ່? ກິນໄດ້ບໍ່? ບໍ່ຢາກ. ມັນອີ່ມແລ້ວເນາະ. ມັນອີ່ມແລ້ວບໍ່ຢາກປານນີ້ເນາະ. ພີ່ນ້ອງເອີຍ ພາກັນກິນພຸ້ນນະ. ເອີ ແຊບຢູ່ບໍ່? ມັນຫວານ. ມັນຫວານ. ມັນຄື ເອີ ບໍ່ກ້າ ຢ້ານເບື່ອ. ຄືນົກ ຄືນົກ ຄືຢູ່ເນາະ ກິນອັນນີ້. ຍາກກິນນຳນົກນຳລີງເລີຍ. ຄັນນີ້ຟັງມຶງດູ ຕຣຸກຮູ ຕຣຸກຮູ. ແຊບຢູ່. ໂອ້ ຊິກິນຢູ່ນີ້ ຫຼືຊິເອົາຊີ້ນໝູ? ອັນໃດແຊບກວ່າ? ບໍ່ ຊີ້ນໝູກັບອັນໝາກໄມ້ນີ້. ໂອ້ ໝາກໄມ້ແຊບກວ່າ. ໄປເອົາມາແຕ່ໃສນີ້ຫະ? ແຕ່ດອນ. ມາແຕ່ດອນພຸ້ນ. ໝາກເຄາະເບິດແລ້ວບໍ່? ຍັງ. ຍັງ. ໂດຍ. ມາພີ້ ມານູ ມາ ອູ້ ມາ ມາ ມາຫາອ້າຍໄປ. ເອີ ໂອ້ຍ ໄປເອົາຊີ້ນຢູ່ກະຕ່າລົດໄປໃຫ້ແມ່ເຈົ້າເດີ ພີ່ນ້ອງເອີຍ. ພໍດີບ່າວແກ້ວຊື້ຊີ້ນມາ ພີ່ນ້ອງເອີຍ ເພາະວ່າຊື້ຊີ້ນທີ່ເງິນທີ່ຍັງເຫຼືອຫັ້ນລະ ພີ່ນ້ອງເອີຍ ຊື້ພໍດີແມ່ຄ້າໃຈດີຕື່ມເປັນ 3 ໂລເລີຍ ພີ່ນ້ອງເອີຍ. ໂອ້ ໜັກບໍ່ຫຳ? ໜັກ. ໜັກແຮງບໍ່? ໂດຍ. ສູ້ໄດ້ບໍ່? ສູ້ໄດ້ບໍ່? ໄດ້. ຍໍໄດ້ຢູ່ຕິ? ຮະ? ຍໍໄດ້ຢູ່. ຍໍໄດ້ຢູ່. ໂດຍ. ໂອ້ ເນາະ ພີ່ນ້ອງເອີຍ ພໍດີເອົາມາໃຫ້ເພິ່ນ ໃຫ້ນ້ອງອູນ້ອງອີ. ນ້ອງອີໄປໃສລະ? ຢູ່ຖຽງ. ຢູ່ຖຽງ. ໂດຍ. ນ້ອງອີເອີຍ ໂອ້ ອູອີ ອາ ເອື້ອຍ ຊື່ກະມ່ວນເບິດທຸກຄົນ. ນີ້ໃຫ້ແມ່ເຈົ້ານີ້ໄປ. ປາໂຕ ເຫັດຫຍັງອັນນີ້? ເຫັດລະໂງກ. ເຫັດລະໂງກ. ໂດຍ. ຊິແກງເຫັດນີ້ບໍ່? ຊິແກງເຫັດໜໍ່ໄມ້. ແກງເຫັດໜໍ່ໄມ້. ໂດຍ. ໃສ່ໜໍ່ໄມ້ບໍ່? ພີ່ນ້ອງເອີຍ ເບິ່ງ ຈຶບ ເອົາ ພີ່ນ້ອງເອີຍເນາະ. ປາໂຕ ມາພໍດີແດດໆ ເປັນແຂ່ງແດດເລີຍເນາະ ບໍ່ຢ້ານດອກ ຝົນມາຫຼາຍມື້ນະ. ຝົນມາກໍ ຝົນມາ. ໂອ້ຍ ເຫັດລະໂງກ ໃຜໄປຫານີ້? ຫາກໍອອກມາ. ເອົາມາພີ້ ຊີ້ນໝູ. ນັ່ງ ນັ່ງ. ປາໂຕ ພີ່ນ້ອງເອີຍ ໜັກອີ່ຫຼີ ໜັກເນາະອູເນາະ. ໂດຍ. 2 ໂລກວ່າ ພີ່ນ້ອງເອີຍ ເພາະວ່າແມ່ຄ້າໃຈດີເພິ່ນຕື່ມ ເພາະວ່າບ່າວແກ້ວເຄີຍຊື້ມາ ຊື້ຊ່ອຍເພິ່ນຕະຫຼອດຫັ້ນນະ ເພິ່ນກະຕື່ມ ພີ່ນ້ອງເອີຍ. ໄປຊື້ຄູ່ເທື່ອ ມີແຕ່ເພິ່ນຕື່ມຕະຫຼອດເນາະ. ອັນນີ້ແມ່ນຊີ້ນໝູ ເງິນທີ່ເຫຼືອເດີ. ໂດຍ. ເງິນທີ່ແມ່ໃຈດີຢູ່ປາງໄທ ເພິ່ນຝາກເງິນມາຕອນນັ້ນນະ ເພິ່ນຝາກມາ 1,000 ບາດ. ໂດຍ. 1,000 ບາດກະຊື້ຕອນນັ້ນກະ 2 ໂລ ແລ້ວກະກັບຊື້ນ້ຳໃຫ້ຊ່າງແດ່ ແລ້ວກະຊື້ໝີ່ ແລ້ວກະຍັງເຫຼືອ ແລ້ວກໍຊື້ຊີ້ນມາໃຫ້ອີກ ໂດຍ 2 ໂລ. ໂດຍ. ຍັງຢູ່ບໍ່ ຊີ້ນເກົ່າເບິດລະ? ໝົດແລ້ວ. ເບິດແລ້ວເນາະ ບໍ່ເຫຼືອເນາະ ເພາະວ່າກະຄົນກະຫຼາຍຢູ່ ພີ່ນ້ອງເອີຍ ປະຊາກອນຫຼາຍຢູ່ ກະບໍ່ຕິເພິ່ນດອກເນາະ ສ່ຳ 2 ໂລກະກິນຄາວດຽວ ພີ່ນ້ອງເອີຍເນາະ. ພໍດີຊື້ມາເພີ່ມອີກ ກະພໍໄດ້ເຮັດກິນໃຫ້ຊ່າງແດ່ ພີ່ນ້ອງເອີຍ. ມື້ນີ້ຊິແກງເຫັດບໍ່? ໂດຍ. ໂອ້ ແກງເຫັດລະໂງກ ໃສ່ໜໍ່ໄມ້. ໃຜໄປຫາ? ໄປຫາເຊົ້ານີ້. ເຈົ້າບໍ່ໄປຫາ? ໂດຍ. ນ້ອງອູກໍໄປ? ໄປ. ໂອ້ ຈະໄປຫາແຖວໃດ? ແຖວ ເອົ້າ ອັນນີ້ເຫັດປວກບໍ່? ໂດຍ. ເອົ້າ ເຫັດປວກກໍອອກແລ້ວຕິບັດນີ້ເນາະ? ຫາກະເລີ່ມ. ໂດຍ. ຫາກະເລີ່ມຕົ້ນ. ຫາກະເລີ່ມກໍ່ເຮືອນບໍ່? ໂດຍ. ພີ່ນ້ອງເອີຍ ມາຫຍອກນ້ອງເພິ່ນ. ຍັງລ້າງບໍ່ແລ້ວບໍ່? ເຈົ້າຊິແກງໃຫ້ຊ່າງກິນບໍ່ນີ້? ໂດຍ. ຂ້ອຍກິນບໍ່ໄດ້ບໍ່? ໄດ້. ໄດ້ເນາະ. ໂດຍ. ຄື ຢາກໃຫ້ເຈົ້າອວຍພອນແມ່ເພິ່ນເດີ. ໂດຍ. ແມ່ໃຈດີຢູ່ຝັ່ງໄທ. ໂດຍ. ເພິ່ນບໍ່ໄດ້ອອກຊື່ອອກສຽງດອກ ມີແຕ່ ໂດຍ ເຈົ້າອວຍພອນໃຫ້ເພິ່ນ. ໂດຍ ເຈົ້າ ສະບາຍດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ບາດເຈັບບໍ່ໃຫ້ໄຂ້ ໃຫ້ຮັ່ງໃຫ້ມີ. ໂດຍ ສາທຸ ໂດຍ ເນາະ ພີ່ນ້ອງເອີຍເນາະ. ອັນນີ້ກະບ່າວແກ້ວເອງກະຂໍຂອບຄຸນຂອບຄຸນເດີແມ່ທີ່ຝາກເງິນມາໃຫ້ບ່າວແກ້ວເປັນສະພານບຸນໃຫ້ນ້ອງໆ ແລ້ວກະຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເຈົ້າໂຊກໝານລ່ຳລວຍກວ່ານີ້ອີກເດີແມ່ເດີ. ໂດຍ ສາທຸເນາະ ພີ່ນ້ອງເອີຍເນາະ. ນີ້ມີແຕ່ເຈົ້າເຮັດແນວໃດກໍເຮັດເດີ. ໂດຍ. ກໍຄືຕອນນັ້ນແຫຼະ ກໍມີແຕ່ແກງໃສ່ເຫັດລະໂງກໄດ້ບໍ່? ໄດ້. ຊີ້ນໝູໄດ້. ໂດຍ. ແລ້ວກໍ ເອົ້າ ຄືມີໜໍ່ໄມ້ອີກອະ? ໜໍ່ໄມ້ຕົ້ມ ຫາກະຕົ້ມ. ຕົ້ມໜໍ່ໄມ້. ໂດຍ ຫາກະອອກມາແຕ່ລ້ຽງງົວ. ຕົ້ມ ຈຸເຂົາເດີ. ຊິແກງບໍ່? ໂດຍ. ແກງໃສ່ເຫັດປວກນີ້. ແມ່ນ. ໂອ້ ເປັນຕາແຊບແທ້ເຮີ້ຍເນາະ. ໂດຍ. ແຊບເນາະ. ຊີມແດ່ເດີ ສີມື. ໂດຍ. ໂດຍ. ຊີມໄດ້ບໍ່? ໄດ້. ຄັນວ່າບໍ່ໄດ້ຊິເມືອເດ້ນີ້. ນະວ່າເວົ້າຫຍອກຊື່ພີ່ນ້ອງເອີຍເນາະ. ກະພໍດີເງິນທີ່ເຫຼືອ ແລ້ວກະບ່າວແກ້ວຊື້ ບັດນີ້ເບິດແລ້ວພີ່ນ້ອງເອີຍເນາະ. ເງິນທີ່ຍັງເຫຼືອ ແລ້ວກະຊື້ມາໃຫ້ ແລ້ວກະມີແຕ່ຄັນມາມື້ໜ້າມື້ໃນ ແລ້ວກະມີກະບ່າວແກ້ວຊິຊື້ມາຕອນໃໝ່ພີ່ນ້ອງເອີຍ. ທາງຊ່າງເພິ່ນກະບໍ່ໄດ້ມີຫຍັງຊື້ມາຕອນມື້ນີ້ ຄິດວ່າຊ່າງບໍ່ໄດ້ມາ ບໍ່ໄດ້ມາເຮັດວຽກຫັ້ນນະ. ບໍ່ໄດ້ມາສອງມື້ບໍ່? ມາສອງມື້ ວານນີ້ກໍມາ. ມື້ນັ້ນນະພັກບໍ່? ແມ່ນ. ຝົນຕົກເນາະ. ໃຊ່. ໂທມາຫາ ມີແລ້ວບໍ່? ມາຮອດພີ້ແລ້ວໄດ໋ວ່າ. ອໍ ໂທມາຫາເມຍ. ໂທມາຫາເຮົາ. ໂທມາຫາເຮົາ ພໍ່ຊ່າງ. ອໍ ພໍ່ຊ່າງໂທມາຫາເຈົ້າ. ແມ່ນ. ແລ້ວໂທວ່າແນວໃດ? ລາວໂທວ່ານະ ຄົບໝົດແລ້ວບໍ່? ເຮົາວ່າຍັງແຕ່ແຮ່ກັບຊາຍ. ຄືວ່າໂທຫາເມຍຫວາ? ບໍ່ ໂທຫາເຮົາ. ເຈົ້າຊື່ເມຍ? ບໍ່. ເອົາແຫຼະ ຄືຢາກແປກໆນະເນາະ ອູເນາະ. ຄືວ່າໂທຫາເມຍວ່າມາຮອດແລ້ວຫວາ. ສະແດງວ່າໂທຫາອີຫຍັງມາຮອດນະ ຊາຍບໍ່? ຊາຍຍັງບໍ່ມີກັບອັນນະ. ຊາຍກັບອີຫຍັງບໍ່ມີ? ປູນ. ປູນ. ຊາຍກັບປູນ ປູນເບິດບໍ່? ແມ່ນ. ປູນເບິດ ແລ້ວກະພໍດີຍັງຈັກສອບຢູ່ໃນ ບໍ່ມີເລີຍ. ຍັງສອບຢູ່ໃນ. ຍັງຈັກສອບອູ? ຍັງສອງເນາະ. ຊາຍເດ້ ເບິດລະ? ໝົດແລ້ວຊາຍ ຄືຍັງໜ້ອຍໜຶ່ງ. ໂອ້ ຊາຍຍັງໜ້ອຍໜຶ່ງ. ໂດຍ. ປູນກໍຍັງ. ເຮີ້ຍ ເອົາຫຍັງມານີ້? ໝາກຂໍ້. ໝາກຂໍ້ ປາໂຕ ພໍ່ແມ່ພີ່ນ້ອງເອີຍ. ເຈົ້າເອົາມາແຕ່ໃສ? ເອົາແຕ່ກົກມັນ ມາ. ໂອ້ ເອົາມາແຕ່ກົກມັນ. ໂດຍ. ໂອ້ ຖືກຕ້ອງເຮີ້ຍ. ໂອ້ ນ້ອງເພິ່ນເອົາໝາກຕອງມາຝາກພີ່ນ້ອງເອີຍ. ອຸ້ຍ ພີ່ນ້ອງເອີຍ ຄັກເລີຍນີ້. ເມຍບ່າວແກ້ວແຮ່ງມັກກິນອັນນີ້. ຍັງຫຼາຍຢູ່ບໍ່ໝາກຕອງ? ມີ. ໝາກຂໍ້ເນາະ ບໍ່ແມ່ນໝາກຕອງ. ໝາກຂໍ້. ເຈົ້າກໍພໍບອກກໍບອກແດ່. ອີ ເນາະ ມີແຕ່ຍິ້ມ ຍັງຍິ້ມ ຍິ້ມຢ່າງດຽວ. ນ້ອງກິກຢູ່ບໍ່? ເພິ່ນເອົາຜົວແລ້ວ. ຢູ່ທ່ຽງບໍ່? ແມ່ນເຂົາເຈົ້າລົງນາທົ່ງບໍ່? ໂອ້ ບໍ່ ຖາມຊື່ໆ ເພາະວ່າຄັນຢູ່ທ່ຽງແລ້ວກະເຮົາຊິໄປຫາເພິ່ນຫັ້ນນະ. ເພິ່ນເອົາຜົວແລ້ວຈົນບໍ່ເຫັນດຽວນີ້. ໂອ້ ແຕ່ເກົ່ານະເຫັນບໍ່? ສະເພາະໂທຫາກໍບໍ່ຮັບ. ປາໂຕ ໂທຫາສີ່ຫ້າສາຍ ຄິດວ່າກະບໍ່ແມ່ນອື່ນດອກ ໂທວ່າຊິຢູ່ບໍ່ ແລ້ວກະຊິໄປຢ້ຽມຢາມທຳຂ່າວຫັ້ນນະ. ກະບໍ່ແມ່ນຊິໂທລົມໂທຫຍັງດອກ. ເຂົ້າເບືອ ເກືອ. ເອົ້າ ແຕ່ງແຈ່ວມາໃຫ້ແລ້ວບໍ່ນີ້? ໂທ້ ເອົ້າ ນ້ອງເພິ່ນແຕ່ງມາແລ້ວກໍອົດບໍ່ໄດ້ພີ່ນ້ອງເອີຍ ນ້ຳລາຍເຫື່ອຍ. ເອົາ ໄປ ໄປ. ປີ້ງບໍ່? ປີ້ງຊີ້ນບໍ່? ແຊບບໍ່? ຈັກແຫຼະ ຈັກແຫຼະ. ມາພີ້ ມານັ່ງພີ້. ເຈົ້າບໍ່ກິນນຳຂ້ອຍບໍ່? ມາແມ່ ມາກິນນຳຂ້ອຍນີ້. ບໍ່. ໂອ້ຍ ເປັນຫຍັງຄືບໍ່ນະ? ກິນນຳຂ້ອຍນີ້ໄປ. ເອົາ ກິນ ກິນລູກກິນ. ໃຫ້ຂ້ອຍພາກິນບໍ່? ສົ້ມ ອົດໄດ້ບໍ່? ຊິບໍ່ກືນນ້ຳລາຍບໍ່? ບໍ່ ບໍ່. ຂໍເອົາມາວານນີ້ ເອົາມາແຕ່ກົກມັນເນາະ ນະເນາະ. ເອົາມາແຕ່ກົກມັນ. ຈົ້າເຮັດກິນບໍ່? ບໍ່ ເຈົ້າເຮັດກິນບໍ່? ເຮັດກິນລະເອົາໄມ້ມາພີ້ເດີ ນາງ ເອົາໄມ້ມາພີ້ ຈັບມາ ໄປກິນ ກິນ ອູ ກິນ ໂອ້ຍ ກິນແລ້ວແຫຼະ ກິນບໍ່? ໂດຍ ໄປກິນ ກິນນຳອ້າຍໄປ ອ້າຍບໍ່ໄດ້ຮ້າຍດອກ ມີເທົ່າໃດກິນເບິດ ມາ ກິນເລີຍ ກິນລູກກິນ ຢ້ານກັນ ຂ້ອຍບໍ່ເຫັນຄືວ່າກິນຢູ່ ພີ່ນ້ອງເອີຍ ຕອກກ່ອນ ຢູ່ໃສກົກມັນນະ? ມາແຕ່ທົ່ງ ຄືມີເດັກນ້ອຍໄຫ້ຢູ່. ໝູ່ເຈົ້າໄປໃສລະ? ຈັກ ມັນເຫຼືອລະບໍ່? ໄປພີ່ນ້ອງເອີຍ ພໍດີໄປເບິ່ງແກງໜໍ່ໄມ້ເພິ່ນກ່ອນ ແກງໜໍ່ໄມ້ນ້ອງອູ ໃສນ້ອງອູ ແກງໜໍ່ໄມ້ເຈົ້າຫາ ເບິ່ງມາດູ. ໂອ້ ຄັກອີ່ຫຼີນີ້. ໄປພີ່ນ້ອງເອີຍ ມາ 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 ມາກິນຕໍ່ມື້ນີ້ ມາ ກິນສົ້ມຕໍ່ເດ້. ປາ ຄວັນໄຟຕວດຕວດ ມາແມ່ອາ ມາກິນນຳຂ້ອຍນີ້ ມາ ມາ ມາກິນນຳກັນໄປ ບໍ່ຢ້ານນະ. ເອົາຊີ້ນໄປໄວ້ກ່ອນອູ ເອົາແມ່ເຈົ້າເອົາໄວ້ກ່ອນ ມັນຊິເປື້ອນ. ມາກິນນຳກັນໄປ ມາ ອ້າຍຊິຈັບເອົາ ກິນ. ມາເດີ ມາເດີ ພໍ່ແມ່ພີ່ນ້ອງເອີຍ ຂອງແຊບ. ມາ ແຊບ. ຫຶ ກືນໃນມັນ ມັນຊິບໍ່ປົ່ງຢູ່ໃນທ້ອງບໍ? ບໍ່ປົ່ງບໍ? ເອົາ ກິນ ເຫັນບໍ່? ເຫັນອ້າຍເພິ່ນຈັບແລ້ວກໍກິນນຳເລີຍບັດນີ້ໄດ໋. ເອີ ເນາະ ແບບນີ້ເນາະ. ປໍລອຍແຈ່ວປາແດກຄັກເນາະ. ມາເດີພີ່ນ້ອງ ປໍ ມັນເຕັມໝາກຕຸ້ຍໆ ຄັກອີ່ຫຼີ ຕຸ້ຍອີ່ຫຼີໝາກນີ້. ທ້ອງຄືຮ້ອງໂອກໆ ກິນ. ໃຊ່ເບົາໄລວ່າມາມື້ນີ້ ຍັງບໍ່ທັນມາບໍ່? ຍັງບໍ່ທັນເຫັນໃຜບໍ່? ມັນແຕກ ມັນແຕກ ມັນແຕກກໍເອົາຕົວໃໝ່ຕິ. ບັກຫຼາຍໆໜຶ່ງເນາະ. ແຊບບໍ່ລູກ? ແຊບເນາະ. ໂອເຄບໍ່? ເຂົ້າໜຽວກັບ ເອົາເລີຍ ເອົາເລີຍ ກິນ. ມີຮອດເດັກນ້ອຍ ເດັກນ້ອຍມາແຕ່ໃສ? ກິນ ໂອ ກິນ. ຫວານເນາະ. ຊິໄປຈ້ຳນີ້ ເຈົ້າກິນໄປແຈ່ວບໍ່ຢູ່ພີ້? ຫົວແຫຼະ. ມັນຊິໄປ ຈ້ຳໃສ່ກະບຸງນີ້ບໍ່? ເບິ່ງຊິຕັ້ງໃສ່ຫົວເຂົ່າກິນ. ເອົ້າ ບໍ່ໄດ້ຄະລຳຕິ? ບໍ່ຄະລຳບໍ່? ໃສ່ອັນນ່າ ງູເຫົ່າກິນ. ແຊບ. ໂອ້ຍ ໂຍ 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 ເກືອບຕົກ. ກິນ. ເອີຍ ຫັ້ນ ເສັດບາດນີ້ ເສັດຄໍລໍ. ໂອ້ຍເນາະ ລັງເປັນຕາແຊບ. ຕົກແລ້ວພຸ້ນນະ. ເກັບ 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 ເກັບໄດ້ບໍ່? ຂວັນໄຟ. ບໍ່ໃສ່ເລີຍ. ພໍແລ້ວ ສ່ຳນີ້ຈ້ຳ. ແນວເຮົາເຮັດເອງ ຊົ່ວເອງແຫຼະເນາະ ເນາະເຮີ້ຍ. ຕົກເລີຍ. ດັນຄາຄໍ. ປໍ ເພິ່ນກືນກັດ ເກັ່ງເນາະເອີຍ. ເຈົ້າບໍ່ຢ້ານຄາຄໍບໍ່? ຫຶ? ບໍ່ຢ້ານເລີຍ. ຄັກອີ່ຫຼີ. ໂອ້ ກຶບ ກຶບ. ຄັນສົມມຸດວ່າເຈົ້າກິນຜູ້ດຽວ ເບິດບໍ່ສ່ຳນີ້ນະ? ບໍ່ເບິດ. ບໍ່ເບິດ. ເປັນຫຍັງຄືບໍ່ເບິດ? ຮະ ມັນອີ່ມບໍ່? ອີ່ມ. ເຈົ້າອີ່ມຫຼືມັນອີ່ມ? ບໍ່ ເຈົ້າອີ່ມຫຼືມັນອີ່ມລູກ? ແຊບບໍ່? ຍັງຄົບອ່ະ. ໂອ້ໂຫ ເລຍ ເລຍມືແລັບ. ໂອ້ ກິນ ບໍ່ເຜົາໜີເດີ. ຍິນບໍ່? ບໍ່ເຜົາໜີເດີ ບໍ່ເຜົາໜີຈາກນີ້ ເພາະວ່າເຮົາຕ້ອງຢູ່ນີ້ເນາະ ເຮົາຕ້ອງຢູ່ນີ້ ບໍ່ຕ້ອງໄປໃສເນາະ. ເຫັນບໍ່ ນ້ອງເຮືອຍເຮັດກິນໄດ໋ ນ້ອງເຮືອຍ ນ້ອງເຮືອຍເຮັດກິນເປັນໄດ໋ເນາະ. ເຈົ້າໄດ້ເຮັດກິນເປັນບໍ່? ບໍ່. ຍັງບໍ່ເກືອແປ້ງນົວເອົາ. ເຮັດເຫ່ຍແຫຼະຂອງເພິ່ນ. ບໍ່ໄດ້ ບໍ່ໄດ້ ນ້ອງອູເຮັດເຫ່ຍເບິດລະ. ຄ່ອຍໄປ. ມາແມ່ນ້ອຍ ມາກິນມາ. ມາ ມາທຸກຄົນຮະ ນ້ອຍ. ນ້ອງປາບໍ່ກິນບໍ່ປາ? ມາແມ່ລູກມາ. ບໍ່ເອົາຫຼາຍເດີ ໜ້ອຍໜຶ່ງພໍ. ໂອ້ ກິນໄປມັນກໍຊິເບິດແລ້ວເນາະ ເນາະເຮີ້ຍ ເນາະ. ຊບບໍ່? ມາ ມາ ກິນຕາກແດດເດ້ ກິນສົ້ມຕ້ອງກິນຕາກແດດ. ຈັກໜ້ອຍເອົາໄຟມາດັງອີກ. ມານັ່ງ ນັ່ງ ນັ່ງ ບໍ່ຢ້ານດອກ ເພາະວ່າມັນຕົກຫຼາຍມື້ນະ. ແມ່ນຫຍັງຫັ້ນນະ? ແຈ່ວ. ແຈ່ວເກົ່າບໍ່? ໂດຍ. ໂອ້ຍ ກິນ ກິນ. ຍາຍມອງ ຄວັນໄຟ. ເອົາ ພີ່ນ້ອງເອີຍເນາະ ກິນສົ້ມແລ້ວ ແລ້ວກະບ່າວແກ້ວກໍຊິໄດ້ຈົບຄລິບ ປິດຄລິບຊະກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ສະບາຍດີ. ໂດຍ ເອົາ ຄລິບນີ້ກະບ່າວແກ້ວອຳລາກ່ອນເດີ ຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າໄຂ້ຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍເດີ.